ເອົາ ມື້ນີ້ຄຳປານຊິມາຖາມພີ່ນ້ອງທາງຝັ່ງໄທເນາະ ຈະມາຖາມແບບພາສາລາວເນາະ ໃຫ້ພີ່ນ້ອງທາງຝັ່ງໄທຕອບເນາະ. ອ້າຍ ແຂວງ ອ້າຍຮູ້ບໍ່ ຢູ່ປະເທດລາວ ແຂວງເຂົາເອີ້ນວ່າແນວໃດ? ຮູ້ແລ້ວ ຈັງຫວັດຫັ້ນແຫຼະ. ຈັງຫວັດອະ? ແມ່ນບໍ່? ຄືວ່າໄດ້ເມຍລາວຜູ້ໜຶ່ງເດ້ ຜູ້ໃດກໍໄດ້. ເມືອງ ເມືອງກັບຕຳບົນນີ້ບໍ່? ເຮັດ ຕຳບົນ ຕຳບົນເນາະ. ເອົາ ຄັນແຂວງກັບຈັງຫວັດ ກັບເມືອງກັບຕຳບົນ ຕົວເມືອງ. ແຕ່ວ່າອ້າຍນີ້ເວົ້າລາວນີ້ແມ່ນຊັດເຈນເລີຍ. ກໍຄືກັນກັບໂຕແລ້ວ ມັນຢູ່ຕິດລາວກໍໄດ້. ຊັດເຈນ ອ້າຍກໍເວົ້າຊັດເຈນຄືກັນ ແຕ່ ບຸລີລຳນີ້ ບຸລີລຳ. ດັງທີ່ພຸ້ນ ລາວພຸ້ນ ເຂົາລົບກັນຢູ່ພຸ້ນ ລາວພຸ້ນ. ໄທກໍຊິວ່າ ສະຫວັດດີຄັບ. ລາວສະບາຍດີ ລາວກໍສະບາຍດີ. ໂອ້ ເຂົ້າໃຈກັນງ່າຍແລ້ວ ມັນຕ່າງກັນໜ້ອຍດຽວ ພາສາລາວ ພາສາໄທເນາະ. ແມ່ນໆ ໜັງສືກໍຄືດຽວ ຕົວ ປ ຕົວ ກ ອີຫຍັງຕ່າງໆ ມັນຕ່າງກັນໜ້ອຍດຽວ. ໂອ້ຍເນາະ ເປັນຫຍັງຄືບໍ່ເຮັດແບບເປັນພາສາດຽວເລີຍເນາະ. ເນາະ ເວົ້າຄືກັນເນາະ. ເວົ້າເປັນ ເຮົາບໍ່ໄດ້ເວົ້າພາສາອັງກິດ ພາສາຫຍັງເນາະ ເຮົາຊິຄຸຍງ່າຍໆ ພາສາຄືກັນ ຖຽງກັນໂລດ. ມັນຊິຕ່າງກັນໜ້ອຍດຽວ ພາສາລາວກັບພາສາໄທນີ້. ໂອ້ ເປັນຫຍັງຄືບໍ່ເຮັດເປັນພາສາດຽວເລີຍນະ ແບບສາກົນເລີຍນະ. ແຕ່ວ່າທາງຝັ່ງລາວນີ້ ຫຼາຍຄົນໄດ້ຮູ້ພາສາໄທນີ້ ປະມານ ໂອ້ ຄັນເຮົາສະເລ່ຍນີ້ ຕາມເຮົາຄິດເບິ່ງນີ້ກໍປະມານ 90 ເປີເຊັນພຸ້ນແລ້ວ. ປະມານນັ້ນແຫຼະ ຮູ້ພາສາໄທ. ຮຽນ ມ.ສາລະຄາມ ໂອ້ ມັນຂຽນພາສາໄທຖືກຄັກກວ່າເຮົານຳຄົນລາວ. ໂອ້ຍ ອັນນີ້ເກັ່ງກວ່າໄອ້ວຸດດີນະ ຂຽນພາສາໄທນະ. ເນາະ ມີສອງຄົນນະ ອັນນີ້ໄອ້ວຸດ ອັນນັ້ນໄອ້ວຸດດີ. ໄອ້ວຸດດີຍັງບໍ່ຊ້ຳເຮົາອີກ ຂຽນພາສາໄທນະ ເປັນໝົດເດ້. ບໍ່ ອ້າຍອ່ານພາສາລາວເປັນບໍ່? ໄດ້ເດ້ ໄດ້ ພໍໄດ້ຢູ່ເດ້. ນີ້ ໄດ້ຢູ່. ລາວອ່ານພາສາໄທໄດ້ ຂຽນໄດ້ ໄທກໍອ່ານພາສາລາວໄດ້ ຂຽນໄດ້ ເປັນຫຍັງຄືບໍ່ເປັນພາສາດຽວ? ລາວກັບໄທນີ້ເກີດຢູ່ໃນແຜ່ນດິນສາສະໜາພຸດ. ແຜ່ນດິນສຸວັນນະພູມ. ແຜ່ນດິນດຽວ ແບບ ເອີ້ນວ່າແບບ ໂອ້ ເມືອງພີ່ເມືອງນ້ອງໄປເລີຍນະ. ແບບ ແຄ່ນ້ຳໂຂງກັນຊື່ ແຄ່ນ້ຳໂຂງກັນຊື່ໆນະ ແຕ່ວ່າແບບຄວາມຮັກແພງນີ້ ໂອ້ ເຮົາຍັງຄືເກົ່າເດ້ອ້າຍ. ຄືເກົ່າແຫຼະ ຄືເກົ່າ. ໂອ້ ເຫັນພີ່ນ້ອງທາງຝັ່ງໄທ ໄປພຸ້ນກິນປາ ມາພີ້ກິນເຂົ້າເນາະ ເຂົາເອີ້ນເນາະ. ມາເຈີໄອ້ວຸດນີ້ປຶບເລີຍ ເພິ່ນກໍ ແມ່ນ ເພິ່ນກໍເອົາອາຫານມາໃຫ້. ເມືອມາຫາກັນເມືອບັດນີ້. ມາເຈີອ້າຍຄັ້ງແລກນີ້ ອ້າຍກໍເອົາຂອງກິນມາໃຫ້. ໂອ້ຍເນາະ ບອກເລີຍວ່າມ່ວນພີ່ນ້ອງ. ນີ້ ພາສາດຽວກັນເນາະ ຖ້າພາສາອື່ນກໍບໍ່ໃຫ້ແລ້ວ ເວົ້າບໍ່ເປັນນຳເຂົາເລີຍ ຢາກໃຫ້ຢູ່ແລ້ວເວົ້າບໍ່ເປັນ ຢາກໃຫ້ຢູ່ແລ້ວເວົ້າບໍ່ເປັນ. ມື້ນີ້ພວກເຮົາກໍໄປຫາປາພີ່ນ້ອງເນາະ ຫາກິນຢູ່ເກົາຫຼີໃຕ້ເນາະ ແຕ່ຕ້ອງອາໄສອ້າຍເພິ່ນເນາະ ທັງສອງເພິ່ນມີປະສົບການຫຼາຍ ເພິ່ນຢູ່ມາກ່ອນເນາະ ມີຫຍັງກໍຂໍເພິ່ງພານຳເພິ່ນນີ້ແຫຼະເນາະ ໃຫ້ເພິ່ນບອກເພິ່ນສອນແຫຼະ ເຮົາກໍເປັນ ຂໍເປັນລູກສິດນຳແຫຼະມື້ນີ້ນະ. ໄປຫາໂຕ ໄປຫາ ຫາປານຳມື້ນີ້ເນາະ ໄປຫາໂຕ ໂຕກໍເອົາສະແມມາຝາກເນາະ ໄດ້ປາກໍເອົາປາມາຝາກໂຕຫັ້ນແຫຼະ. ເອົາຈວດບັດນີ້ ໂອ້ຍ ມ່ວນພີ່ນ້ອງ.